ສະບາຍດີພີ່ນ້ອງ, ມື້ນີ້ຂ້ອຍຊິພາມາເຮັດເອາະອາໂລດໄກ່ ຫຼືວ່າເອາະໄກ່ໃສ່ໜໍ່ໄມ້ສົ້ມເນາະ, ຄັນແມ່ນໄທວຽງຈັນເຂົາເຈົ້າເອີ້ນ, ແຕ່ວ່າໄທຊຳເໜືອເຂົາເຈົ້າເອີ້ນເອາະອາໂລດເດີທຸກຄົນ. ຂັ້ນຕອນທຳອິດເຮົາກໍມາຟັກໄກ່ກ່ອນເດີທຸກຄົນ, ຟັກເປັນຕອນພໍດີເຮົາກິນນີ້ແຫຼະນີ້. ຫຼັງຈາກນັ້ນທີ່ເຮົາຟັກແລ້ວກະກຽມມາຕຳເຄື່ອງເລີຍ, ຕຳໝາກແຂ່ນເນາະ, ຜູ້ໃດມັກກະໃສ່ເດີ, ແຕ່ວ່າເອາະອາໂລດນີ້ມັນຕ້ອງໄດ້ໃສ່ໝາກແຂ່ນເນາະ, ມັນຈຶ່ງແຊບ ມັນຈຶ່ງຫອມ. ຫຼັງຈາກຕຳແລ້ວກໍເອົາຫົວສີໄຄ ໝາກເຜັດ ກະທຽມ ແລ້ວກໍຫອມບົ່ວຕຳລົງໄປ, ຕຳໄດ້ແຫຼກປະມານໜຶ່ງເດີທຸກຄົນ, ບໍ່ຕ້ອງໃຫ້ມັນແຫຼກຫຼາຍກໍໄດ້, ເອົາພໍສ່ຳໃດສ່ຳໜຶ່ງກໍພໍລະ, ເພາະວ່າເຮົາກໍຍັງຊິໄປຜັດກັບ ນີ້ ຫຼັງຈາກທີ່ຕຳແລ້ວ ເຮົາກໍມາຕັກໃສ່ຖ້ວຍໄວ້ກ່ອນເນາະ, ເພາະວ່າເຮົາຊິໄປຕຳເຂົ້າເບືອຕໍ່. ເຮົາກໍບໍ່ຕ້ອງລ້າງກໍໄດ້ເດີຄົກເດີ, ນ້ຳນົວມັນຢູ່ນີ້ແຫຼະ, ຕຳເຂົ້າເບືອລົງໄປເລີຍ. ນີ້ ໃສ່ເຂົ້າເບືອ, ເອາະອາໂລດນີ້ມັນຕ້ອງໄດ້ໃສ່ເຂົ້າເບືອເດີ, ຄົນໄທຊຳເໜືອເຂົາເອີ້ນອາໂລດເດ້, ອາໂລດແມ່ນເຮົາເອາະໃສ່ເຂົ້າເບືອນີ້ແຫຼະ. ແຊບໃດ໋ ຫອມດີ, ຜູ້ໃດມັກກິນ ຫຼືວ່າມີສູດຕ່າງນີ້ແຊເຂົ້າມາໄດ້ເດີ. ນີ້ເຫັນບໍ່? ຫຼັງຈາກນັ້ນເຮົາກໍໃສ່ນ້ຳ ແລ້ວກໍໂຄເລ ໂຄເລ ໂຄເລແບບຊີ້ເລີຍ. ຫຼັງຈາກນັ້ນເຮົາກໍມາຊອຍຫອມບົ່ວ ຫອມກັບຜັກຊີເນາະ, ເຮົາຊອຍໄປໄດ້ປະມານນີ້, ບໍ່ຕ້ອງຊອຍຕອນນ້ອຍຫຼາຍກໍໄດ້. ຫຼັງຈາກນັ້ນເຮົາກໍມາຄ້າງໝໍ້ ກຽມຜັດໄກ່. ຜັດໄກ່ໃສ່ກັບເຄື່ອງທີ່ເຮົາຕຳເມື່ອກີ້ນີ້ ນີ້ ໃສ່ລົງໄປເລີຍ ແລ້ວເຮົາກໍຜັດ. ຂ້ອຍຜັດບໍ່ໃສ່ນ້ຳມັນເດີທຸກຄົນ, ມັນຫອມດີເລີຍເດ້ນີ້ ສ່ຳນີ້. ເອົາເກືອແປ້ງນົວນີ້ໃສ່ ເຫັນບໍ່? ແລ້ວກໍຜັດໄປ ຜັດໄປ ຈົນມັນແຫ້ງໄດ້ລະດັບໜຶ່ງແລ້ວທຸກຄົນ ເຫັນບໍ່? ຜັດໄປໄດ້ໜ້ອຍໜຶ່ງ ແຫ້ງໄດ້ປະມານນີ້ ເຮົາກໍເອົາໜໍ່ໄມ້ສົ້ມລົງໄປເລີຍ ໄປຜັດໃສ່ນຳກັນ. ໂອ້ຍ ກິ່ນນີ້ໂຄດຫອມຂະໜາດ ນີ້ ຫອມສຸດໆເລີຍ. ຜູ້ໃດມີສູດແຕກຕ່າງນັ້ນ ສາມາດຄອມເມັນເຂົ້າມາໄດ້ເດີ, ແຕ່ວ່າສູດຂ້ອຍກິນແນວນີ້. ຫຼັງຈາກຜັດແຫ້ງໄປແລ້ວ ແລ້ວກະເຕີມນ້ຳລົງໄປເນາະ, ຖ້າໃຫ້ມັນເດືອດ ໃຫ້ມັນຟົດ ໃຫ້ມັນເດືອດວ່າຊັ້ນ ໃຫ້ມັນຟົດ. ຫຼັງຈາກນັ້ນເຮົາກໍປິດຝາໄວ້ ແລ້ວກະໃຫ້ມັນ ເຮົາຕົ້ມໄດ້ປະມານແບບວ່າ ເຮົາພໍໃຈວ່າໄກ່ມັນອັນນັ້ນອ່ອນ ແລ້ວເຮົາກໍມາໃສ່ເຂົ້າເບືອ ນີ້ ຄົນເຂົ້າເບືອໃສ່ ແລ້ວກະກະວ່າເຂົ້າເບືອມັນສຸກ ແລ້ວກະມາໃສ່ຫອມບົ່ວກັບຜັກຊີລົງໄປນີ້ ນີ້ ຟົດປະມານນີ້ ເຫັນບໍ່? ໂອ້ຍ ເປັນຕາແຊບຄືຫຍັງທຸກຄົນ ເຫັນບໍ່ນີ້? ເອົາເຂົ້າໜຽວມາຈ້ຳ ປາດ ແຊບຂະໜາດນີ້. ເມນູເຂົ້າຈ້ຳເຂົ້ານີ້ແຫຼະທຸກຄົນ ເຂົາເຈົ້າເອີ້ນນະ ແຊບຄືຫຍັງນີ້ ເຫັນບໍ່ນີ້?